ໄດ້ວ່າ ການເວົ້າພາສາຂອງລູກຫຼານຂອງພວກເຮົາຈະເກັ່ງໜ້ອຍສ່ຳໃດ. ພາສາທຳອິດທີ່ເພິ່ນຈະເວົ້າແມ່ນພາສາຫວຽດນາມເນາະ ສາທາລະນະລັດສັງຄົມນິຍົມຫວຽດນາມ. ມາພົບກັບຄວາມສາມາດ ແລະ ພອນສະຫວັນຂອງຫຼານນ້ອຍ ໄຂ່ມຸກ ທະວີສົດ ແລະ ທ້າວ ໄຊຍະສິນ ທຳພູມ ຈາກປະຖົມມິດຕະພາບລາວຫວຽດນາມ. ເຈົ້າ ຮຽນເຊີນ. Xin chào, ສະບາຍດີ. Cháu xin giới thiệu, cháu tên là Thảo Sê Sỉn Thâm Nú. ຫຼານຂໍແນະນຳ ຫຼານຊື່ວ່າ ທ້າວ ໄຊຍະສິນ ທຳນູວົງ. Năm nay cháu 10 tuổi. ປີນີ້ຫຼານອາຍຸ 10 ປີ. Hiện nay cháu học lớp 4B, trường tiểu học Hữu Nghị. ປັດຈຸບັນນີ້ຫຼານຮຽນຢູ່ຫ້ອງ ປ.4 ຂ ໂຮງຮຽນປະຖົມມິດຕະພາບ. Ước mơ của cháu là được trở thành một bác sĩ giỏi. ຄວາມໃຝ່ຝັນຂອງຫຼານແມ່ນຢາກເປັນທ່ານໝໍທີ່ດີທີ່ສຸດ. Vì bác sĩ chính là người khám và chữa bệnh cho tất cả mọi người khi bị ốm bệnh tật. ເພາະທ່ານໝໍແມ່ນຄົນທີ່ກວດ ແລະ ປິ່ນປົວທຸກໆຄົນເມື່ອເຈັບປ່ວຍ. Bác sĩ như là ông tiên trong chuyện cổ tích vậy, dùng phép màu mang lại hạnh phúc cho những gặp người khó khăn. ທ່ານໝໍປຽບເໝືອນເທວະດາໃນນິທານທີ່ໃຊ້ເວດມົນປາຕິຫານ ນຳມາເຊິ່ງຄວາມສຸກໃຫ້ຜູ້ຄົນທີ່ພົບຄວາມຫຍຸ້ງຍາກ. Một lý do chính là em muốn giúp đỡ, chữa bệnh cho mọi người trong gia đình và cả những bệnh nhân có hoàn cảnh khó khăn. ອີກເຫດຜົນໜຶ່ງແມ່ນ ຫຼານຢາກຊ່ວຍເຫຼືອ ປິ່ນປົວທຸກຄົນໃນຄອບຄົວ ແລະ ຜູ້ທຸກຍາກຂາດເຂີນ. Để thực hiện ước mơ của mình sẽ phải trải qua rất nhiều khó khăn. ເພື່ອໃຫ້ຄວາມຝັນຂອງຫຼານເປັນຈິງໄດ້ ຫຼານຕ້ອງໄດ້ຜ່ານຜ່າຄວາມຫຍຸ້ງຍາກ. Nhưng còn có ước mơ thì cháu sẽ học tập thật chăm chỉ, không ngừng cố gắng thực hiện đến cùng. ແຕ່ເມື່ອຫຼານຍັງມີຄວາມຝັນແລ້ວ ຫຼານຈະຕັ້ງໃຈຮຽນຢ່າງຂະຫຍັນຂັນແຂງ ແລະ ຈະພະຍາຍາມໃຫ້ຄວາມຝັນເປັນຈິງ. Cuối cùng, cháu xin bày tỏ lòng biết ơn sâu sắc đến các cấp lãnh đạo được tạo cơ hội cho cháu tham gia qua hoạt động Ngày Quốc tế Thiếu nhi. ສຸດທ້າ